ແນ່ ກຽມເດີພີ່ນ້ອງເດີ ມາຈັບມືໄດ້ວ່າຊັ້ນວ່າ ບ່ອນໃດ ບ່ອນໃດໂສດ ມາຢາມເພິ່ນຢູ່ໜ້າເວທີໄດ້ ຜູ້ສາວນ້ອຍນີ້ມາຢູ່ໜ້າເວທີພີ້ເດີ ຢູ່ຮົ່ມພີ້ເດີ ນຳທີມເດີ ສາວປ່ານ້ອຍຂ້ອຍ ມາຢູ່ຮົ່ມພີ້ເດີ ໄວ້ພາກະດູກ ເອົາ ພຸ້ນໄປພຸ້ນ ມາຢູ່ຮົ່ມໄມ້ພີ້ ໃກ້ໆ ອ້າຍມົນຕະການແດ່ ອ້າຍເອກະພົນແດ່ ເບິ່ງເວົ້າເບິ່ງ ເວົ້າກໍບໍ່ຖືກ ດີໃຈຫຼາຍ ເອົາ ຂໍສຽງຕົບມືຕ້ອນຮັບເພິ່ນແດ່ພີ່ນ້ອງ ຂໍສຽງປົບມືຕ້ອນຮັບເພິ່ນແດ່ ນີ້ມາແລ້ວ ໂອ້ຍ ຢູ່ນຳກັນ ຢູ່ນຳກັນ ມາແລ້ວ ຂ້ອຍລະບໍ່ຢາກຢືນໃກ້ດອກ ຂ້ອຍສູງກວ່າລາວ ເອົາ ສະບາຍດີເດີ ສະບາຍດີນະຄັບ ກໍເປັນກຽດຢ່າງສູງທີ່ໄດ້ມາຮ່ວມເນາະ ໜຶ່ງຄືແມ່ນວ່າໄວ້ອາໄລກໍແມ່ນ ແລ້ວກໍສອງເພື່ອຮ່ວມສົ່ງດວງວິນຍານຂອງນ້ອງອິນແຕງນະຄັບ ຂຶ້ນສູ່ສວງສະຫວັນນະຄັບຜົມ ແຕ່ວ່າຫັ້ນແມ່ນຖ້ຽວແລກຫັ້ນແມ່ນບໍ່ມີໂອກາດໄດ້ເຂົ້າມາ ແມ່ນລະ ກໍເນື່ອງຈາກວ່າຕິດພາລະກິດຈຳເປັນຫຼາຍນະ ແຕ່ວ່າຖ້ຽວນີ້ກໍແມ່ນມີພາລະກິດຢູ່ດອກ ແຕ່ວ່າຈັ່ງໃດກໍຕ້ອງມາ ບຸນ 100 ວັນຂອງນ້ອງອິນແຕງ ຜູ້ສາວຝາກຖາມວ່າມື້ນີ້ເປັນຫຍັງຄືຂຶ້ນແຕ່ເວັນແທ້ວ່າຊັ້ນ ອໍ ຂຶ້ນຄູ່ຍາມຢູ່ ແຕ່ວ່າຕອນນີ້ຂຶ້ນແຕ່ເວັນແດ່ຈັກໜ່ອຍ ມື້ນີ້ຂຶ້ນແຕ່ເວັນແດ່ ສາເຫດທີ່ຂຶ້ນແຕ່ເວັນກໍຄືເນື່ອງຈາກວ່າມີພາລະກິດງານຄອນເສີດຢູ່ທາງໄທພຸ້ນລະ ຄັນຜູ້ໃດເຄີຍໄປທາງຈັງຫວັດອຸດອນທານີ ກໍແມ່ນພາລະກິດຢູ່ທາງພຸ້ນໄກເຕີບ ຕອນແລງຕ້ອງໄດ້ເດີນທາງ ແຕ່ວ່າໃຈມັນຢາກມາ ເນື່ອງຈາກວ່າມື້ຕັ້ງແຕ່ຕອນແລກຫັ້ນບໍ່ໄດ້ມາ ກະເລີຍວ່າຈັ່ງໃດກໍຕ້ອງມາ ມາຮ່ວມໄວ້ອາໄລ ແລະກະສົ່ງດວງວິນຍານນ້ອງອິນແຕງ ແມ່ນເວລາບໍ່ຫຼາຍ ກໍຕ້ອງມາຈັກໜ່ອຍ ຕ້ອງມາຈັກໜ່ອຍເນາະ ກໍຍັງດີມາເຮັດບຸນຮ່ວມໄວ້ອາໄລ ແລະກະກິນທານນຳນ້ອງ ກະເລີຍເປັນເຫດ ເປັນສາເຫດໃຫ້ໄດ້ຂຶ້ນແຕ່ເວັນ ໄດ້ຂຶ້ນແຕ່ເວັນ ແມ່ນ ຄັນແມ່ນວ່າບໍ່ຕິດພາລະກິດກະ ຕອນແລງກະຊິຢູ່ລຳເລື່ອງຕໍ່ກອນນຳພຸ້ນແຫຼະ ເອກະພົດກະລຳເປັນຢູ່ເດ້ ແມ່ນ ບໍ່ແມ່ນວ່າຮ້ອງເພງເປັນຊື່ໆ ເພາະວ່າພີ່ນ້ອງທາງພີ້ເພິ່ນກະ ໂອ້ຍ ຫຼາຍຄົນເດ້ ຫຼາຍຄົນເດ້ຊິເສຍໃຈເນາະ ພາດໂອກາດຊິບໍ່ໄດ້ເຫັນອ້າຍເອກະພົດ ມົນຕະການເນາະ ເພິ່ນໄດ້ມາຢ້ຽມມາຢາມໝູ່ເຮົາຈົນຮອດບ້ານຄັນແຍງ ພີ່ນ້ອງເອີຍ ທາງຄະນະດອກຟ້າເພັດພົນທອງກະຖືເປັນກຽດເນາະ ດີອົກດີໃຈ ແລ້ວກະຂອບອົກຂອບໃຈອ້າຍເອກະພົນ ມົນຕະການ ໂດຍ ເປັນພິເສດ ຂໍໃຫ້ອ້າຍມີຄວາມສຸກຄວາມຈະເລີນເດີອ້າຍເດີ ໄດ້ມາຮ່ວມບຸນຮ່ວມກຸສົນນຳພວກນ້ອງ ໃຫ້ຈະເລີນຮຸ່ງເຮືອງ ໃຫ້ມີງານຫຼາຍໆ ທັງເວັນທັງຄືນພຸ້ນເດີ ໂດຍ ສາທຸ ສາທຸ ກະເປັນເຫດຈັ່ງຊັ້ນ ກະເລີຍວ່າຕ້ອງໄດ້ຂຶ້ນເວທີກ່ອນເວລາ ເວທີກ່ອນເວລາເນາະ ອັນແມ່ນພີ່ນ້ອງມາຮ່ວມບຸນ ຮ່ວມກອງບຸນທີ່ເຮັດອຸທິດສ່ວນກຸສົນໃຫ້ນ້ອງອິນແຕງ ກະເປັນວ່າຜູ້ໃດມາຮ່ວມຊ່ວງນີ້ ກະແມ່ນວ່າໄດ້ຟັງເພງ ໄດ້ພໍ້ໜ້າຄ່າຕາກັນ ແມ່ນ ແມ່ນວ່າຄັນຜູ້ໃດຕ້ອງການຖ່າຍຮູບໄວ້ ເພື່ອວ່າເກັບເປັນທີ່ລະລຶກ ແມ່ນ ດົນໆໄດ້ພໍ້ກັນເທື່ອໜຶ່ງ ອັນແມ່ນວ່າເອກະພົນຢູ່ທາງໄທພຸ້ນກະດົນໆໄດ້ຂວມມາເທື່ອໜຶ່ງ ແມ່ນ ທັງທີ່ ອັນແມ່ນວ່າບ້ານເກີດເມືອງນອນຢູ່ທາງໄທນັ້ນກະແມ່ນຢູ່ອຸບົນລາຊະທານີຫັ້ນລະ ອໍ ແມ່ນຢູ່ໃກ້ໆກັນ ແມ່ນເຊື້ອສາຍລາຍລ່ອງອັນດຽວກັນ ນ້ຳດຽວກັນ ເນາະ ປະມານນັ້ນ ກະເລີຍຖືອະນຸຍາດຂຶ້ນກ່ອນ ຂຶ້ນຍາມກາງເວັນ ຂຶ້ນຍາມກາງເວັນ ເອົາຕາມສະຖານະການ ກາງຄືນໃຫ້ຈານລຸນລາວຂຶ້ນເນາະ ກາງຄືນໃຫ້ຈານລຸນຂຶ້ນ ຈານລຸນ ຈານລຸນລອງສ່ອງໃຫ້ລາວຂຶ້ນກາງຄືນຊະ ແມ່ນ ສະເພາະເອກະພົນນີ້ຂຶ້ນໄດ້ທັງກາງເວັນແລະກາງຄືນ ຈານລຸນຂຶ້ນໄດ້ແຕ່ຍາມກາງຄືນ ປະມານນີ້ຊັ້ນດອກ ແລ້ວກະນ້ອງນຸ່ງທີ່ມາຈາກທາງບ້ານດຽວກັນກັບເອກະພົນ ນ້ອງສາວ ມີໃຜແດ່ເນາະ ມີໃຜແດ່ເນາະ ນັ່ງຢູ່ກຸ່ມຂ້າງໜ້າບັນໄດນັ້ນລະ ມາຈາກທາງບ້ານມ່ວງດຽດ ອຳເພີຕະການພືດຜົນຄືກັນ ອຳເພີຕະການກະມີ ແມ່ນ FC ຂອງນ້ອງອິນແຕງ ອຳເພີຕະການພືດຜົນນີ້ບ້ານແມ່ໝໍລຳຄຳໃບເດ້ ບ້ານປາກກະລາງ ບໍ່ ອັນບ້ານ ອັນນີ້ບໍ່ແມ່ນໂຄສະນາ ເວົ້າອີ່ຫຼີ ແມ່ຍັງຢູ່ພຸ້ນເດ້ ຢູ່ບ້ານປາກກະລາງພຸ້ນ ມີແຕ່ລູກມາພີ້ ເພາະວ່າເຫ່ຍເດ້ ບ້ານ ແມ່ນບ້ານເກີດເອກະພົນຕົວະ ອຳເພີຕະການພືດຜົນ ແມ່ນບໍ່ ຈັງຫວັດອຸບົນລາຊະທານີ ອຳເພີຕະການ ແມ່ນຢູ່ຫັ້ນນະ ເອົາ ກະຊິເກີດຢູ່ພຸ້ນຄືກັນຫັ້ນລະ ປະມານນີ້ ແຕ່ວ່າມາພີ້ແລ້ວກະເລີຍບໍ່ຢາກເມືອ ສາຍແນນບຸນພະລາຕົວະ ຈອງມາຫາກັນເນາະ ບໍ່ວ່າກັນ ຄວາມເຈັບ ຄວາມເປັນ ຄວາມຕາຍເນາະ ແມ່ນ ບາດເທື່ອນີ້ແມ່ນເພງທີ່ຈະຮ້ອງສູ່ຟັງນັ້ນແມ່ນເປັນເພງໃນອັລບັມຂອງເອກະພົນນັ້ນ ເພງແລກນັ້ນຊິຮ້ອງເພງ ຢາດເຫື່ອເພື່ອແມ່ກ່ອນ ແລ້ວກະຕາມມາດ້ວຍສັນຍາປ່າຄ້ອນ ແລ້ວກະແມ່ນເພງຕໍ່ໄປແມ່ນຮັກອີ່ຫຼີຫຼືຮັກເຫຼັ້ນ. ແລ້ວບັດເທື່ອນີ້ເພງຂອງທີ່ເອກະພົນໄດ້ຂຽນ ຫຼືວ່າແຕ່ງເພື່ອໄວ້ອາໄລນ້ອງອິນແຕງ ແກ້ວບົວລາ ກະໃສ່ຊື່ເພງວ່າ ອິນແຕງ ແກ້ວບົວລາ. ຫຼັງທີ່ຈາກຂຽນແລ້ວ ທີ່ແຕ່ງແລ້ວ ທີ່ເອົາລົງໄວ້ໃນຊ່ອງຢູທູບ ບໍ່ໄດ້ຮ້ອງຈັກເທື່ອເນາະ ເນື່ອງຈາກວ່າເປັນເພງພິເສດເນາະ ເປັນເພງພິເສດ ເປັນເພງໄວ້ອາໄລ ແຕ່ງແລ້ວ ຢາກມາມອບພິເສດພາຍໃນມື້ນີ້ ແມ່ນໆ ແຕ່ງແລ້ວ ຂຽນແລ້ວ ກະບໍ່ໝັ້ນໃຈປານໃດດອກວ່າຊິຈື່ຊີນໄດ້ຈັກບໍ່ ແຕ່ວ່າກະລອງເບິ່ງ ຈື່ລອບແລກ ຈື່ບໍ່ໄດ້ກະເອົາເປີດມາໃໝ່ລອບສອງ ແມ່ນ ຈົນກວ່າຊິຈື່ໄດ້ເນາະ ເພາະວ່າບໍ່ມີໂອກາດ ບໍ່ມີໂອກາດໄດ້ຮ້ອງເດ້ ນະຄັບຜົມ ຄັນບໍ່ແມ່ນວ່າມາຮ້ອງເພື່ອວ່າໄວ້ອາໄລໃຫ້ນ້ອງອິນແຕງ ແມ່ນໆ ຂຽນໄວ້ເພື່ອໃຫ້ພີ່ໃຫ້ນ້ອງ ຍາດຕິພີ່ນ້ອງ ແລ້ວກະເອັຟຊີຂອງນ້ອງອິນແຕງນີ້ ໄດ້ລະລຶກນຶກເຖິງເພິ່ນ ຕັ້ງແຕ່ຄາວເພິ່ນຍັງມີຊີວິດຢູ່ ຍາມເພິ່ນເສຍຊີວິດໄປແລ້ວ ກະເວລາໄດ້ຟັງເພງນີ້ ຫຼືວ່າຄຶດຮອດເພິ່ນ ກະເປີດເພງ ຊື່ເພງວ່າ ອິນແຕງ ແກ້ວບົວລາ ເຂົ້າໄປໃນຊ່ອງຢູທູບ ເພື່ອເປັນການລະລຶກເຖິງເພິ່ນ ໂດຍສະເພາະແລ້ວແມ່ນເອັຟຊີເພິ່ນທັງຫຼາຍທີ່ມາຈາກເມືອງໄທນະຄັບຜົມ. ນ້ອງອິນແຕງນີ້ດັງຫຼາຍເດ້ ທາງເມືອງໄທ ບໍ່ແມ່ນວ່າດັງແຕ່ໃນລາວເຮົາເດ້ນະຄັບ ແມ່ນ ຂະໜາດເອັຟຊີຢູ່ທາງໄທກໍຍັງນຳມາ ນຳມາ ໂອ້ ຄັນເດ ໝໍລຳສົມປອງ ໂອ້ ມາເປັນວີໂກ້ເລີຍເວີຍເນາະ ໝໍລຳສົມປອງຄືຍືດແທ້ລະ ເອົາເບິ່ງທາງດີໆເດີ ໝໍລຳສົມປອງເດີ ຫາໝ່ອງຈອດລົດດີໆເດີ ຢ່າ ໄປ ທາງກຳມະການເດີ ຂະໜ້ອຍ ຫາບ່ອນຈອດລົດໃຫ້ໝໍລຳສົມປອງແດ່ ຂັບດີໆ ຢ່າໄປຢຽບລົດຮຸນໄດເພິ່ນເດ້ ຜູ້ໂດຍສານຍັງເຕັມລົດຢູ່ ຜູ້ໂດຍສານ ເອົາ ຄັນແມ່ນວ່າຈອດລົດແລ້ວກໍຂຶ້ນມາໂສກັນນຳເທິງພີ້ເດີ ໝໍລຳສົມປອງເດີ ເປັນກຽດຢ່າງສູງ ເອກະພົນໄດ້ຂຶ້ນເວທີເພັດໂພນທອງເນາະ ໝໍລຳເລື່ອງຕໍ່ກອນນະຄັບ ໝໍລຳເລື່ອງຕໍ່ກອນ ຈານລຸນ ຈານປຽກເດີ ມາຖ່າຍໄລຟ໌ສົດໄວ້ນຳແດ່ ຖ່າຍຄລິບໄວ້ນຳແດ່ ເອົາໄປເຜີຍແຜ່ໃຫ້ເອັຟຊີຂອງນ້ອງອິນແຕງ ແກ້ວບົວລາ ທາງເມືອງໄທພຸ້ນລະ ໃຫ້ເພິ່ນໄດ້ເບິ່ງນະຄັບ ຖ່າຍໄວ້ ຖ່າຍເອົາປ້າຍເພັດໂພນທອງນີ້ ໃຫ້ມັນໄດ້ບໍລິບົດທຸກແບບທຸກຢ່າງເນາະ ອັນນີ້ລອງໄມແລ້ວ ລອງໄມແລ້ວ ໄດ້ການແລ້ວ ເອົາເລີຍບໍ່ອ້າຍ ເອົາເລີຍແລ້ວບາດເທື່ອນີ້ ເອົາ ຟັງເພງແຮກ ເພງແລກ ຟັງເພງເນາະບາດນີ້ ເອົາ ຢາດເຫື່ອເພື່ອແມ່ຊະກ່ອນ ຈັ່ງຟັງສັນຍາປາຂອນ ຢູ່ນຳກັນທັງເທິງນີ້ລະ ເຮົາຮ້ອງເພງແລ້ວກໍເວົ້າຈາໄປນຳເນາະ ໂອເຄ ໂອເຄ ການຂຽນ ການປະພັນຂອງຄຸນຄູສລາ ຄຸນອາວຸດນະຄັບ ໃຊ້ສຽງເພງນີ້ແຫຼະເນາະ ນະຄັບຜົມ ເປັນແສງນຳທາງສົ່ງນ້ອງແຕງຂຶ້ນສູ່ສວງສະຫວັນນະ ເອົາເພງຕໍ່ໄປເລີຍບາດເທື່ອນີ້ ເອົາສັນຍາປາຂອນ ສັນຍາປາຂອນນະຄັບ ບໍ່ຊື່ນນຳ ບໍ່ໂສກບໍ່ເສົ້ານະ ມັນມີຢູ່ຄູ່ໝ່ອງຄູ່ບ່ອນນັ້ນລະ ເອົາ ສົ່ງດວງວິນຍານນ້ອງເດີ. ເອົາ ສະບາຍດີໝໍລຳສົມປອງ ສະບາຍດີທາງອັນ ໄດ້ໝ່ອງຈອດລົດຈອດລາແລ້ວເນາະ ຮຽບຮ້ອຍ ບໍ່ໄປສຸຍລົດຮຸນໄດເຂົາຕົວະ ບໍ່ ບໍ່ເປັນຫຍັງ ບໍ່ສຸຍ ອັນສະບາຍ ເພາະວ່າຫຼັບຕາຂີ່ລົດມາໄດ້ 20 ກວ່າປີ ບໍ່ມີໃຜມີຄວາມສາມາດເຮັດໄດ້ຄືໝໍລຳສົມປອງຈັກຄົນ ບໍ່ເປັນຫຍັງ ສົມປອງສະຫຍາມ ຫຼັບຕາຂີ່ລົດ ຮັບຮອງວ່າເຫັນແທ້ເສົາໄຟຟ້າ ບໍ່ໄດ້ພໍ້ກັນຫຼາຍປີ ຕັ້ງແຕ່ຄາວມາເສື້ອຟູລາວ 33 ແມ່ນໆໆ ຄົນດີກວ່າເກົ່າ ຫຼາຍປີ ອັນຢາກຖາມພີ່ນ້ອງຢູ່ວ່າ ເອກະພົນ ມົນຕະການ ກັບໝໍລຳສົມປອງ ໃຜຫຼໍ່ກວ່າກັນ? ສູ້ສົມປອງບໍ່ໄດ້ ຄັນເຂົ້າມາພີ້ຕ້ອງຍອມສົມປອງ ແຕ່ກວມໄປພຸ້ນຕ້ອງຍອມອີກ ເອົາເບິດ ດຽວ ຂ້ອຍບອກໃຫ້ກໍໄດ້ ເຈົ້າຫຼໍ່ອ້າຍ ຫຼໍ່ບໍ່ທັນແລ້ວ ຫຼໍ່ບໍ່ແລ້ວ ຫຼໍ່ແລ້ວ ສາມຄົນໃສ່ແວ່ນ ເອົາມາໃສ່ ເອົາໃສ່ເບິ່ງ ໃສ່ເບິ່ງ ໂອ້ ຄືເນາະ ຢຽບຂັ້ນແລກກ່ອນເດີ ໝາຍເຖິງບັນໄດນະນະ. ຢ່າໄປຢຽບຂັ້ນສຸດທ້າຍເດີ ເດັກບໍ່ໄດ້. ເຮັດມາແລ້ວຄືປ້າຍ ແຂ້ວເຫ່ຍເດ້. ໄປລຳຢູ່ອັນທາງເມືອງໄຊພູທອງ ບ້ານໜອງໄຂ່ ບໍ່ ຝາກຫ້ອຍແທ້ໄວ້ຕົກຄັນໄດ. ເພາະວ່າມັນເປັນເວທີພະຈັນຢູ່ແລ້ວ ຕົກຄັນໄດ ຄັນມື້ໃດບໍ່ໄດ້ຕົກຄັນໄດ ແມ່ນບໍ່ແມ່ນໝໍລຳສົມປອງ ບໍ່ໄດ້ຕົກ. ແຕ່ກໍເປັນວ່າຖະໜັດແຕ່ຫຼັບຕາຂີ່ມໍເຕີໄຊເນາະ ຖະໜັດແຕ່ຫຼັບຕາຂີ່ລົດ ບໍ່ຖະໜັດຫຼັບຕາລົງເວທີເນາະ. ປະມານນັ້ນ. ອັນແມ່ນວ່າມີງານເພັດໂພນທອງ ມີງານເທື່ອໜ້າ ໃຫ້ເອກະພົນໄປຮ່ວມວົງນຳແດ່ເດີ. ຈ້າ ຈ້າ ເອີ ແນ່ ເປັນ ກຽດ ເປັນກຽດ ຢາກໄປຮ່ວມວົງນຳ. ບາດເທື່ອນີ້ເພງຕໍ່ໄປທີ່ຊິຮ້ອງຊື່ເພງວ່າຮັກອີ່ຫຼີ ຫຼື ຮັກຫຼິ້ນ. ຮັກອີ່ຫຼີ ຮັກຫຼິ້ນເນາະ. ແມ່ນ ເປັນຕົວແທນນີ້ລະ ຕົວແທນໄທຢູ່ ຮູ້ສຶກວ່າຈະຢູ່ເອັມດີ ຫົວໃຈຫຼົ່ນທີ່ຈຳປາສັກນີ້ ໜ້າຈະຢູ່ MD3 ເດີ ບ່າວໜອນເດີ. ລອງໄປຫາເບິ່ງຢູ່ MD3 ເບິ່ງ ຫົວໃຈຫຼົ່ນທີ່ຈຳປາສັກ. ແມ່ນແລ້ວ ແມ່ນແລ້ວ. ເອົາ ຟັງເດີ ຫົວໃຈຫຼົ່ນທີ່ຈຳປາສັກເດີ. ຖ່າຍຮູບເອົາຄົນງາມຈັກບາດ. ຊື່ ແຕ່ວ່າແປກຢ່າງໜຶ່ງ. ແປວ່າ? ແປວ່າເອກະພົນ ມົນຕະການ ບໍ່ຢ້ານແດດ. ບໍ່ຢ້ານ. ແຕ່ພີ່ນ້ອງແຂວງຈຳປາສັກຢ້ານແດດ ພາກັນຢູ່ຮົ່ມ. ຂ້ອຍມາເປັນໝູ່ເຈົ້າ ຂ້ອຍມາຕາກແດດເປັນໝູ່ເຈົ້າ ຢ້ານເຈົ້າເຫງົາຕາກແດດ. ເພິ່ນກໍບໍ່ຢ້ານແດດດອກ ແຕ່ວ່າແນວເພິ່ນຢ້ານ ເພິ່ນຢ້ານໄຂມັນເພິ່ນລະລາຍ. ເອົາ ຂໍສຽງຄົນບໍ່ຢ້ານແດດແດ່ເດີ. ຜູ້ສາວເພິ່ນຮ້ອງຂຶ້ນມາວ່າ ເຈົ້າມາສິບມາແລ້ວ ຢາກໃຫ້ຮ້ອງເພງອັນນັ້ນ ເຊົ້າສອງແລງສອງໃຫ້ຟັງ. ໄດ້ບໍ່ເນາະ? ຢາກຟັງວ່າຊັ້ນ. ຊິໄດ້ບໍ່ເນາະ? ແລງສອງ ຊິໄດ້ບໍ່ເນາະ? ຈັ່ງວ່ານີ້ ຄັນຊິໄດ້ກໍຊິຮ້ອງຢູ່. ຮ້ອງເນາະ. ເອົາ ຢ້ານບໍ່ໄດ້ຊີ້ນໄດ້ເນື້ອ ຢ້ານບໍ່ໄດ້ຊີ້ນໄດ້ເນື້ອ ມັນບໍ່ໄດ້ຊີ້ນໄດ້ເນື້ອ. ສົມປອງລາວຊ່ອຍ ສົມປອງລາວຊ່ອຍ. ບໍ່ ອັນມີຈໍຊິໄຄຢູ່ ອັນມີຈໍຊິໄຄຢູ່. ເພິ່ນເຮັດຈໍແລ້ວລະບໍ່ເນາະ? ເອົາຢູ່ບໍ່? ກິນເບຍລາວບໍ່? ເອົ້າ ຄັນຊິໃຫ້ກິນອີ່ຫຼີກໍຊິເຮັດ ຊິທຳພິທີສາກ່ອນ ຊິທຳພິທີການກິນສາກ່ອນ ບໍ່ຖືສາກັນເນາະ. ຄັນຊິໃຫ້ກິນອີ່ຫຼີກໍຊິ ດຽວ ຟັງກັນສາກ່ອນ. ຄັນຊິໃຫ້ກິນອີ່ຫຼີກໍຊິທຳພິທີການກິນສາກ່ອນ ຢ່າຖືສາກັນເດີ. ມັນເປັນເຄດເປັນຫຍັງຕໍ່ຄູບາອາຈານເພິ່ນສອນໄວ້. ຊິທຳພິທີສາກ່ອນ ອັນ ຖືໄມ້ໄວ້ຖ້າແດ່ ຊິທຳພິທີກິນເບຍສາກ່ອນ. ໂອ້ ເອົາ ພິທີຄັກແນ່. ອັນນີ້ແມ່ນການທຳພິທີຊື່ໆເດີ. ແມ່ນຫຍອກກັນຊື່ໆ. ແມ່ນແທ້ລະ ແມ່ນເຮັດຢາກໃຫ້ໃສ່ຂອງພຸ້ນແລ້ວ ມັນຈັ່ງແຊບເນາະ. ຄັນເບຍລ້າໆ ນີ້ຊິບໍ່ຢາກແຊບປານໃດເດ້. ໃສ່ຂອງມາແດ່ ມັນຈັ່ງນົວ. ເອົາ ດຽວດູດ ສອງແລງສອງໃຫ້ເດີ. ດູດຈັກຄຳ. ວ່າຈັ່ງໃດກໍວ່າ ເຊົ້າສອງແລງ 10 ບໍ່? ເອົາ ຊິພະຍາຍາມ. ແຕ່ເຊົ້າສອງແລງສອງກໍຊິບໍ່ໄຫວ ກໍຍັງວ່າເຊົ້າສອງແລງ 10 ກໍຍັງວ່າຢູ່ ຜູ້ລາງຄົນ. ໂດຍ ໂດຍ ໂດຍ. ເອົາຕົວເອງເລີຍຕິ ບໍ່ໄດ້. ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ. ເຂົາໃຫ້ນີ້ໂທລະສັບເຂົາເລີຍຝາກ ມັນໃຫ້ຂ້ອຍຖື ຜູ້ທີ່ຂ້ອຍຝາກເລີຍ. ຢ່າຟ້າວຖອດອອກເດີ. ເອົານັ່ງເຝົ້າ ຝາກໄວ້ຕໍ່ ນານໆມາທີ່ຮ້ອງເພງແນວບ້ານສູ່ເພິ່ນຟັງຄືກັນ. ເອົານັ່ງເຝົ້າພະຈີເດີ ບ້ານເດີ. ເອົາ ຮັບໂທລະສັບຊ່ອຍກັນ ຮັບໂທລະສັບຊ່ອຍກັນ. ແມ່ນດູ ຊາຍຄົນນັ້ນ ນີ້ໝາເຫົ່າເຄື່ອງບິນ. ໂອ້ຍ ຊ່ອຍກູແດ່. ໃຫ້ຂ້ອຍຊະເປັນຜູ້ວ່າ ບໍ່ ຄຳນີ້ຂ້ອຍຊະເປັນຜູ້ວ່າ ຜູ້ສາວໄທໜ້າຮັກຫຼາຍໆ. ຜູ້ສາວລາວ ຜູ້ສາວລາວກໍໜ້າຮັກຄືກັນ ຜູ້ສາວລາວກໍໜ້າຮັກຄືກັນ ບໍ່ແມ່ນແຕ່ຜູ້ສາວໄທດອກ. ພີ່ນ້ອງມາໃໝ່ບໍ່ທັນໄດ້ຟັງເພງ ເມຍຂ້ອຍ ເມຍຂ້ອຍ ພີ່ນ້ອງຜູ້ມາໃໝ່ ສັນຍາປາກ່ອນ ເອກະພົນຮ້ອງໄປແຕ່ເພງທີແລກທີສອງພຸ້ນ ຜູ້ມາໃໝ່ບໍ່ທັນໄດ້ຟັງ. ບໍ່ເປັນຫຍັງ ດຽວຊິຮ້ອງອີກຮອບໜຶ່ງກໍໄດ້ເດີ ສັນຍາປາກ່ອນ ຊິຮ້ອງອີກຮອບໜຶ່ງກໍໄດ້. ກ່ອນທີ່ຈະຮ້ອງເພງທີ່ເອກະພົນໄດ້ຂຽນເພື່ອໄວ້ອາໄລນ້ອງບິນແຕ່ງແກ້ວໂບລານ ເພາະວ່າກ່ອນເຖິງເວລາທີ່ຈະຮ້ອງເພງບິນແຕ່ງແກ້ວໂບລານ ຢາກຂໍແຮງອາຈານລຸນມາເກັບຄລິບໄວ້ ຖ່າຍຄລິບໄວ້ ແຕ່ວ່າບໍ່ທັນໄດ້ຮ້ອງຕອນນີ້ດອກ. ເອົາໂທລະສັບໃຜກໍໄດ້ ຂອງອາຈານກຽດກໍໄດ້ ມາເກັບຄລິບໄວ້ນະ ຕອນຊິຮ້ອງພຸ້ນລະເດີ ຕອນຊິຮ້ອງພຸ້ນລະ. ເອົາ ຜູ້ໃດຜູ້ມານຳຫຼັງແດ່ ຍົກມືຂຶ້ນເດີ ຜູ້ມານຳຫຼັງມີຢູ່ບໍ່? ຜູ້ມານຳຫຼັງ ທີ່ບໍ່ທັນໄດ້ຟັງສັນຍາປາກ່ອນຫັ້ນເດ້ ແມ່ນບໍ່? ບໍ່ທັນໄດ້ຟັງມານຳຫຼັງເນາະ. ໂດຍ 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 ເຂົ້າໃຈແລ້ວ ສົ່ງຄືນເພິ່ນແດ່ນະ. ເອົາ ຄັນຜູ້ໃດມານຳຫຼັງບໍ່ໄດ້ຟັງສັນຍາປາກ່ອນ ດຽວຊິມີຂໍໃຫ້ອີກຄົນໜຶ່ງຮ້ອງກໍແລ້ວກັນ ສັນຍາປາກ່ອນເນາະ. ແລ້ວຈົບຈາກສັນຍາປາກ່ອນ ຕັ້ງກໍແລ້ວຈັ່ງຮ້ອງເນາະ ອັນ 22 ແລງ 10 ອັນເພິ່ນຕັ້ງໝົດແລ້ວ ອັນບໍ່ເປັນຫຍັງ ເອົາສັນຍາປາກ່ອນກັນເດີບ່າວໜອນເດີ. ຮ້ອງໃຫ້ເພິ່ນມານຳຫຼັງນະຄັບ. ຂໍອະນຸຍາດຂໍອະໄພຫຼາຍໆເດີ ບໍ່ໄດ້ຢູ່ນຳຕອນແລງ ບໍ່ໄດ້ຢູ່ນຳຕອນແລງ ກໍເລີຍຖືໂອກາດຂຶ້ນເວທີເທດຄົນຮ້ອງກ່ອນໝູ່ ເນື່ອງຈາກວ່າເປັນຄົນມີພາລະກິດ ມີພາລະກິດ. ເພງທີ່ເອກະພົນໄດ້ຂຽນເພື່ອໄວ້ອາໄລໃຫ້ນ້ອງແຕງເນາະ. ໂທລະສັບທີ່ຈະເປີດເພງຢູ່ທາງຫຼັງນະ ອາຈານລຸນເນາະ ແມ່ນບໍ່? ກໍຊັ້ນເອົາຈາກຕົວນັ້ນ ເອົາເປັນ ອັດເປັນຄລິບເລີຍເດີ ອັດເປັນຄລິບໄວ້ ແມ່ນສົ່ງກະດາດ ເອົາລະ ສາເຫດທີ່ຈະອັດເປັນຄລິບໄວ້ນະ ເພື່ອວ່າເອກະພົນຈະນຳໄປເຜີຍແຜ່ ແລະ ກໍໃຫ້ພີ່ນ້ອງແຟນເພງ ແຟນຄລັບຂອງລຸງແຕງເພິ່ນໄດ້ເບິ່ງ ໄດ້ເບິ່ງວ່າ ເອີ ເອກະພົນມາແລ້ວ ມາຮ່ວມອຸທິດສ່ວນກຸສົນໃຫ້ນ້ອງບຸນແຕງ ກໍເລີຍຖ່າຍຄລິບໄວ້ ຖ່າຍຄລິບໄວ້ ຄູ່ມື້ນີ້ທັນສະໄໝນະ ເພງທີ່ຊິຮ້ອງເພງຕໍ່ໄປເດີ ຟັງນຳກັນ ຜູ້ໃດຈື່ຊີນໄດ້ ຈື່ເນື້ອໄດ້ ກໍຮ້ອງໃສ່ກັບເພິ່ນແດ່ ເນື່ອງຈາກວ່າຂຽນແລ້ວແຕ້ມແລ້ວ ບໍ່ໄດ້ຮ້ອງຈັກເທື່ອ ມັນກໍລືມເດ້ ປະມານນີ້ ແຕ່ວ່າຢູ່ໃນໃຈຢູ່ດອກ ຢູ່ໃນໃຈຢູ່ນະ. ເອົ້າ ຟັງນະຄັບຜົມ ດວງວິນຍານຂອງນ້ອງບຸນແຕງນະຄັບ ຟັງຢູ່ ຫຼືວ່າຮັບຮູ້ໄດ້ນະຄັບ. ເບີ ກິນເບຍເບີ ສຽງຈາກອ້າຍເອກະພົນເດີ. ເອົາໝໍນີ້ກິນເບຍ. ຕານ້ອຍ ໄດ້ຍິນຂ່າວເຈົ້າລາຈາ ອົງເຫັນແຕ່ມາ ບໍ່ໄດ້ສັ່ງໄດ້ ປັນຫາແນ່ນອນ ນ້ອງຍິນແຕ່ແກ້ວຕາ ຈຶ່ງຖິ້ມມາໃຫ້ທຳມອນຫາ ເຈົ້າຈຶ່ງລາບໍ່ມີ ຮອຍສວຍຍັງຕິດຕາມໃຈ ຮ້ອງບໍ່ຈົບເດ້ລະ. ເອົາ ບໍ່ໃຊ່ລາ ອັນຜູ້ຮ້ອງນີ້ກໍຮ້ອງບໍ່ໄດ້ເດ້ ນ້ຳຕາໄຫຼ ອອກສຽງບໍ່ໄດ້ເດ້ ແຕ່ຜູ້ຖືໄມນີ້ກໍນ້ຳຕາໄຫຼ ໝໍລຳຄຳໃບນີ້ກໍວ່າຈັ່ງໃດຢ່າລືມຊຶມ ເອົາຄວາມເຊື່ອຄິດເຖິງເນາະ ຕໍ່ໄປວ່າຈັ່ງໃດກໍ ເອົາຊອກສອງລອງສອງ ຊອກສອງລອງສາມ ລອງຊ່ອຍກັນ ເອົາສາມຄົນລອງ. ໂອ້ຍ ເປັນຄັກຫຼາຍ ເອົາ ບໍ່ເປັນຫຍັງ ເດີ ແຕ່ວ່າຊິຊວນເດ້ ເອົາ ຮ້ອງເພງອັນນັ້ນກັນເດີລະ ເອົາເຊົ້າສອງແລງ 10 ເທົ່ານັ້ນ ຈ້າ ເພິ່ນອັນນັ້ນແລ້ວລະບໍ່ ເພິ່ນຕັ້ງຈໍແລ້ວລະບໍ່? ເພິ່ນບໍ່ໄດ້ມີຈໍໃຫ້ຕັ້ງ ເພິ່ນມີແຕ່ວ່າເອົາແບບຄວາມຈຳ ບໍ່ໄດ້ເບິ່ງໜັງສື ຍົວ ຍົວກັນ ໃຫ້ອາຈານເປັນຜູ້ນຳເດີ ເອົາ ອັນນັ້ນ ໝ່ອງໃດບໍ່ ອັນໃດບໍ່ມີເຂົ້າຫາ ບໍ່ມີຊາວແມ່ນບໍ່? ຂໍອະນຸຍາດບອກຊາວພີ່ນ້ອງທີ່ບໍ່ຈົບ ຄັບ ບໍ່ຄັນແຍ່ງເດີ ໃຊ້ໂທລະສັບສຽບເອົາ ນັກດົນຕີບໍ່ທັນມາ ມື້ແລງນັກດົນຕີຈະຂຶ້ນເວທີເນາະ ແຕ່ວ່າຕອນນີ້ເອົາໃນຊາວສາກ່ອນ. ໂອ້ຍ ພີ່ນ້ອງເຮົາກໍບໍ່ຄິດວ່າທາງອ້າຍເອກະພົນເພິ່ນຊິໄດ້ກັບມື້ນີ້ ມື້ແລງເພິ່ນມີງານຕໍ່ຢູ່ຈັງຫວັດອຸດອນ ແຕ່ວ່າຕອນນີ້ຂຶ້ນເວທີກໍຕ້ອງມີເນາະ ບໍ່ໄດ້ໃຫ້ໃຜເພິ່ນຈອງ ແຕ່ວ່າຕອນນີ້ກໍແດດແດ່ ໝໍລຳຄຳໃບນີ້ເສົ້າແຮງບໍ່ໄດ້ຈັກທີເດີ. ທີ່ມາຮ່ວມສະໜຸກສະໜານເພື່ອລົດຜ່ອນຄວາມໂສກເສົ້າ. ຕອນແດດເລີຍ ຖືວ່າ ເຊົາໂສກແລ້ວລະ 3 ເດືອນຜ່ານມາ. ເຊົາແລ້ວ ເຊົາແລ້ວ ເຊົາໂສກ. ຈື່ໄດ້ແລ້ວໝ່ອງຄາວ່າ ຊັ້ນ ເພາະວ່າເພິ່ນກໍໄປເນາະ. ໝ່ອງຄາວ່າຊັ້ນ ຈື່ໄດ້ແລ້ວ. ຈື່ໄດ້ບໍ່? ມັນມີແນວຫຍັງມັນແລ່ນຕຳຄໍຂ້ອຍ ບໍ່ໄດ້ອອກສຽງເລີຍ. ຮອຍຍິ້ມສວຍ ສຽງຫວານຈ້ອຍ ມັນຕຳໃຈອ້າຍ ແຟນເພງສອງຝັ່ງລາວໄທ ໄດ້ຍິນຂ່າວຊິຂາດໃຈນຳ ຫົວຂ້າມປາກເຊ ແມ່ນບໍ່ພາກຊີວິດຄຳ ພໍ່ແມ່ນ້ອງຮ້ອງໄຫ້ນຳ ມື້ຄົນງາມເຈົ້າຂາດໃຈລາ ໄປເດີລາ ໄປຢູ່ສະຫວັນຊັ້ນຟ້າ ໄປຮ້ອງໄປລຳໃຫ້ເທວະດາ ຜູ້ແຕ່ງເຈົ້າມາ ແລ້ວເອົາເຈົ້າຢູ່ຄືນ ເຊົ້າສອງແລງສາມ ອ້າຍຊິນອນຢູ່ໄປນອນມື້ອື່ນ ຖ້າມີມົນເສກ ອ້າຍຊິເສກໃຫ້ເຈົ້າຟື້ນຄືນ ມາລຳສີພັນດອນ ໃຫ້ຄົນມ່ວນຊື່ນ ແຕ່ອ້າຍກໍຝືນສະຫວັນບໍ່ໄດ້ ນ້ຳຕາອ້າຍຍ້ອຍ ຍາມໄດ້ຍິນສຽງຝົນຕົກຈາກຈ້າ ບໍ່ໂທດສະຫວັນທີ່ມາພາກ ຍ້ອນດິນແຕ່ງຂອງອ້າຍໄປ ໄປເປັນນາງຟ້າ ຢູ່ທາງເທິງພຸ້ນເດີຄົນໄຂ້ ທຸກຄົນຊິຮັກເຈົ້າຕະຫຼອດໄປ ເດີນ້ອງດິນແຕ່ງ ແກ້ວບົວລາ. ທວນໄປເສີຍ ເປັນວ່າໃສ່ດົນຕີ. ຮອຍຍິ້ມສວຍ ສຽງຫວານຈ້ອຍ ຍັງຕຳໃຈອ້າຍ. ເອົາມາເປີດໄວ້ ຢ່າລືມເດີ ເພື່ອໄດ້ແລ້ວ ໃຫ້ມີນ້ຳມາແລ່ນຕຳ ຢືນນ້ຳແມ່ ເພື່ອລົງໄປ ໃຫ້ເຂົາແກງນ້ຳແມ່ເລີຍ. ເອົາປາເຂົ້າດອນໄປ. ບໍ່ ຍັງລົງໄປ ໃສ່ເຂົ້າມາຈະໄດ້. ອ້າວ ນັ້ນຍັງ ເປີດໄມເດີ ຢ່າລືມເດີ ເປີດໄມເດີ. ແກງຂຶ້ນມາຈະເກືອບບໍ່ຖືກ. ເປີດໄມເດີ ຈະແມ່ນເພິ່ນງານ ຂໍອະນຸຍາດເດີ ບໍ່ໄດ້ຢູ່ນຳດົນເດີ ແຕ່ວ່າຊິໃຊ້ຄວາມພະຍາຍາມຮ້ອງເພງນີ້ໃຫ້ມັນຈົບກ່ອນ. ອ້າວ ຊິໃຊ້ຄວາມພະຍາຍາມຮ້ອງເພງນີ້ໃຫ້ຈົບກ່ອນ ເພື່ອມາສົ່ງດວງວິນຍານຂອງນ້ອງແຕງໂມ. ເອກະພົນ ມົນຕະການ. ຮ້ອງໃສ່ກັນເດີ ຮ້ອງໃສ່ກັນເດີ. ຢ່າໃຫ້ໃສ່ກັນເດ້ ມັນຊິຮ້ອງເພງບໍ່ຈົບ. ອ້າວ ນ້ຳຕາອ້າຍຍ້ອຍ ໄດ້ຍິນຂ່າວວ່າເຈົ້າລາຈາ ອົງບິນຕາລາວມາພາກ ຮອດບໍ່ໄດ້ສັ່ງໄດ້ລາ ປັນຫາໄດ້ນອນ ນ້ອງບິນແຕງແກ້ວຕາ ຈຶ່ງຖິ້ມອ້າຍໃຫ້ຮັກຮ້ອນຫາ ເຈົ້າຈຶ່ງລາບໍ່ມີ ອາຮອຍຍິ້ມສວຍ ສຽງຫວານຈ້ອຍ ມັນຕຳໃຈອ້າຍ ແຟນເພງສອງຝັ່ງລາວໄທ ໄດ້ຍິນຂ່າວຊິຂາດໃຈນຳ ຫົວຂ້າມປາກເຊ ແມ່ນບໍ່ພາກຊີວິດກ່ອນຄ່ຳ ພໍ່ແມ່ນ້ອງຮ້ອງໄຫ້ນຳ ມື້ຄົນງາມເຈົ້າຂາດໃຈລາ ໄປເດີລາ ໄປຢູ່ສະຫວັນຊັ້ນຟ້າ ໄປຮ້ອງໄປລຳໃຫ້ເທວະດາ ຜູ້ແຕ່ງເຈົ້າມາແລ້ວເອົາເຈົ້າຄືນ ຍໜ້ອຍ ຍາມໄດ້ຍິນສຽງຝົນຕົກຈາກຈາກ ບໍ່ໂທດສະຫວັນທີ່ມາພາ ນ້ອງຄິດແຕ່ງເຂົ້ານານີ້ໄປ ໄປເປັນນາງຟ້າຢູ່ທາງເທິງພຸ້ນເດີຄົນໄທ ທຸກຄົນຊິຮັກເຈົ້າຕະຫຼອດໄປເດີ ນ້ອງດິນແດງແກ້ວ. ໄປເດີ ໄປຢູ່ສະຫວັນຊັ້ນຟ້າ ໄປຮ້ອງໄປລຳໃຫ້ເທວະດາ ຜູ້ແຕ່ງເຈົ້າມາແລ້ວເຈົ້າຄືນ ເຊົ້າສອງແລງສາມ ອ້າຍຊິຮ້ອງຢອກໃຫ້ນ້ອງຕື່ນ ຖ້າມີມົນເສກ ອ້າຍຊິເສກໃຫ້ເຈົ້າຟື້ນຄືນ ມາລຳສີພັນດອນ ໃຫ້ຄົນມ່ວນຊື່ນ ແຕ່ອ້າຍຈະຟື້ນສະຫວັນບໍ່ໄດ້ ນ້ຳຕາອ້າຍຍ້ອຍ ຍາມໄດ້ຍິນສຽງຝົນຕົກຈາກຈາກ ບໍ່ໂທດສະຫວັນທີ່ມາພາ ນ້ອງອິນແຕ່ງຂອງອ້າຍໄປ ໄປເປັນນາງຟ້າຢູ່ທາງເທິງພຸ້ນເດີຄົນໄທ ທຸກຄົນຊິຮັກເຈົ້າຕະຫຼອດໄປເດີ ນ້ອງອິນແຕ່ງແກ້ວ. ເອົາ ຂຶ້ນສະຫວັນ ເຈົ້າບໍ່ທັນໄດ້ຂຶ້ນສະຫວັນແມ່ນບໍ່? ຄັນຜູ້ໃດຢາກຂຶ້ນສະຫວັນບອກອີກເດີ ຊິພາຂຶ້ນເນາະ ອາຈານເນາະ. ເອົາ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆ ພີ່ພໍ່ອີ່ແມ່ເດີ ໄດ້ຮັບຟັງນ້ອງອິນແຕ່ງ ແລ້ວກະຍາດຕິພີ່ນ້ອງທຸກໆທ່ານ ແລ້ວກະ FC ມາຈາກທາງຝັ່ງໄທນະຄັບຜົມ ຂອບໃຈຫຼາຍໆ ແມ່ນວ່າເອກະພົນໄດ້ມາຮ່ວມສົ່ງວິນຍານຂອງນ້ອງອິນແຕ່ງ ບຸນ ເຮັດກອງບຸນຄົບ 100 ວັນນະຄັບ ແຕ່ວ່າກະຄືຈັ່ງບອກໄວ້ນັ້ນລະວ່າ ມີພາລະກິດຄອນເສີດຢູ່ທາງເມືອງໄທພຸ້ນລະ ທາງຈັງຫວັດອຸດອນນະ ຈຳເປັນຕ້ອງ ໄດ້ຢູ່ ຈຳເປັນຕ້ອງເດີນທາງ ກະເລີຍບໍ່ໄດ້ຢູ່ຕອນແລງ ບໍ່ໄດ້ຢູ່ຕອນແລງ. ເອົາເປັນວ່າ ຜູ້ຊິຮ້ອງຕໍ່ໄປນີ້ ເຊົ້າ ຮູ້ສຶກວ່າເຊົ້າສອງແລງສາມ ດົນຕີເພິ່ນມາແລ້ວ ແຕ່ວ່າສຳລັບເອກະພົນນີ້ ຊິເອົາໄວ້ສ່ຳນີ້ສາກ່ອນ. ຂອບອົກຂອບໃຈຫຼາຍໆ ນ້ອງອິນແຕ່ງໄປພຸ້ນ ກະມີຈານລຸນ ມີເອກະພົນເບິ່ງແຍງດູແລ ເວລານ້ອງອິນແຕ່ງບໍ່ຢູ່ແລ້ວ ຍາມຈານລຸນ ຈານປຽກ ເອກະພົນຂ້າມມາທາງພີ້ ກະຂໍພີ່ນ້ອງເບິ່ງແຍງດູແລເປັນພີ່ເປັນນ້ອງກັນເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ ຂໍທຸກຄົນຢູ່ດີມີແຮງ ໝັ້ນຍືນເບິດສູ່ຜູ້ສູ່ຄົນ. ຜູ້ຊິສານຕໍ່ຈາກນີ້ໄປແມ່ນນ້ອງຊາຍນະຄັບ ໝໍລຳຄຳໃບ ແລະ ຈານສົມປອງ. ລາຍການຕ່າງໆ ເພິ່ນຊິເຮັດຈັ່ງໃດນັ້ນ